ກາບທັກທາຍສະບາຍດີພີ່ໆນ້ອງໆ ມື້ນີ້ກໍມາຫາຂອງປ່າຄືເກົ່າ ມາຫາຂອງປ່າຢູ່ໂຄກ ຢູ່ຂະນົງ ຢູ່ດົງພີ້ແຫຼະພີ່ນ້ອງ ຊິຖ່າຍເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເຫັນ. ສັນຍານບໍ່ມີເລີຍ ສັນຍານອິນເຕີເນັດບໍ່ມີເລີຍເນາະແຖວນີ້. ອໍ ຫູເບິ້ງພີ່ນ້ອງ ຫູເບິ້ງ ພະຍາເບິ້ງ. ປິ່ນໃສ່ຕາເວັນອອກງາມປານນັ້ນ. ຂໍເລກຂໍເບີໄດ້ໄດ໋ນີ້ນະ ເພິ່ນນະ ພະຍາເບິ້ງ. ມາຫາກິນທຳມະຊາດ ເຄື່ອງປ່າຂອງດົງພີ່ນ້ອງເຮົາ. ຝົນບໍ່ຕົກເນາະ ກໍໄປຫາໄຂ່ມົດສົ້ມ ຫຼືວ່າໄດ້ຫຍັງກໍເອົາເນາະ ໄປເບິ່ງໄປລຸ້ນນຳກັນເນາະພີ່ນ້ອງເນາະ. ໂຕນີ້ກໍຕີນພູຂຽວນະຄອນເດີພີ່ນ້ອງເຮົາ. ມັນຮ້ອນ ອາກາດແຂວງຄຳມ່ວນເຮົາພີ່ນ້ອງ. ໂຕນີ້ກໍເປັນວັນທີສອງແລ້ວ ມາຫາເຄື່ອງປ່າຂອງດົງເນາະ. ຊິມີໄຂ່ມົດສົ້ມບໍ່ ດອກກະຈຽວບໍ່ ຫຼືວ່າ ຕອນນີ້ກໍ 5 ໂມງປາຍພີ່ນ້ອງ 5 ໂມງ 37 ນາທີເນາະ. ໄປລຸ້ນໄປຄອຍນຳກັນເນາະພີ່ນ້ອງ ໄປກັນເລີຍພີ່ນ້ອງ. ຊິເປັນພີ່ນ້ອງຊາວໄທເຮົາເນາະ ມາເຂົ້າມາຊົມຄລິບໃໝ່ໆ ພີ່ນ້ອງເຮົາ. ບ່າວແປງບ້ານນາຈະພາວ່າເຂົ້າໂຄກ ເຂົ້າປ່າ ເຂົ້າດົງເນາະ. ຂໍໂທດຂໍອະໄພເດີພີ່ນ້ອງ ພາບບໍ່ຢາກງາມປານໃດເນາະ ເພາະວ່າບ່າວແປງບ້ານນາກໍຍັງບໍ່ໄດ້ທີ່ເຄື່ອງມືທີ່ສົມບູນແບບເນາະ. ອີ່ຫຍັງກໍ ບ່າວແປງບ້ານນາກໍຊິໄດ້ອັບເດດສະຖານະການໃຫ້ພີ່ໃຫ້ນ້ອງເຫັນ ເປັນພີ່ນ້ອງຊາວໄທເຮົາບໍ່ ຫຼືວ່າທາງຕ່າງປະເທດເນາະ ຫຼືວ່າມຸມໃດກໍແລ້ວແຕ່ເນາະ ເຮົາກໍຊິອັບເດດສະຖານະການໃຫ້ພໍ່ໃຫ້ແມ່ໄດ້ຄອຍໄປລຸ້ນນຳກັນເນາະ ເພາະວ່າອາກາດຮ້ອນພີ່ນ້ອງເນາະ. ເອົາ ໄປເບິ່ງນຳກັນເນາະພີ່ນ້ອງເນາະ ຊິໄດ້ຫຍັງກໍໄດ້ເນາະ ໄປຊົມເລີຍໆເນາະພີ່ນ້ອງ. ມັນລົງຕ່ຳໝົດແລ້ວເນາະ ມັນປູເຂົ້າປຸໝົດແລ້ວ. ມັນມີໄຂ່ຫຼາຍເຕີບເດ້ ວານນີ້ເນາະ. ປ່າມັນເລີຍເນາະ ແຕ່ເກົ່າ ຫ້ອຍໄກ່ມັນຫັ້ນແຫຼະ ຫຼາຍດອກຢູ່ເນາະ. ມາຫາດອກກະຈຽວຄືເກົ່າພີ່ນ້ອງ. ນີ້ ຝົນບໍ່ຕົກແຕ່ພໍໄດ້ ມື້ນີ້ແຕ່ມາບ່ອນໃໝ່ອີກ. ໂອ້ ແຖວນີ້ຫຼາຍຢູ່ແຖວນີ້ເນາະ. ປ່າດອກກະຈຽວຢູ່ນີ້ໝົດແລ້ວ. ມັນລົງຕ່ຳໝົດແລ້ວເນາະ ມັນປູເຂົ້າປຸໝົດແລ້ວ. ຢູ່ໃກ້ນ້ຳໜ້າຊິມີຫຼາຍ ເພາະວ່າສັດທຸກຊະນິດຕ້ອງການນ້ຳ ເພາະວ່າມົດສົ້ມກໍຄືກັນ ໃກ້ນ້ຳມັນກໍຕ້ອງມີຫຼາຍ. ໂອ້ ນົກຢາກກິນນ້ຳນີ້ ນົກຫຼາຍຢູ່. ມັນລົງຕ່ຳມາແລ້ວເນາະ ມັນປູເຂົ້າປຸມາແລ້ວ. ມັນມີໄຂ່ຫຼາຍເຕີບເດ້ ປະມານນີ້ເນາະ. ໄຟໄໝ້ໝົດເນາະ. ວິດີໂອນີ້ກໍຊິໄດ້ຂໍປິດພຽງສ່ຳນີ້ເນາະ. ຝາກເຂົ້າໄປເປັນກຳລັງໃຈແດ່ເດີ ຂໍໂທດຂໍອະໄພເນາະ ທີ່ວ່າບໍ່ຄັກບໍ່ແນ່ກໍໄດ້ເນາະ. ມາຫາຢູ່ຫາກິນກໍອັບເດດສະຖານະການໃຫ້ພີ່ໃຫ້ນ້ອງໄດ້ເຫັນເນາະ. ຊ່ວງນີ້ກໍບໍ່ໄດ້ໄປໄດ້ມາທາງໃດພີ່ນ້ອງເນາະ ບ່າວແປງກໍເຮັດວຽກຄອບຄົວເນາະ ເພາະມັນໄດ້ລະດູເຮັດໄຮ່ເຮັດນາແລ້ວເນາະ ພີ່ນ້ອງເຮົາເນາະ. ຝາກຄວາມຫວັງໄວ້ເດີພີ່ນ້ອງຊາວໄທເຮົາເນາະ ຫຼືທາງຕ່າງປະເທດ ຕິດຕາມເກົ່າຕິດຕາມໃໝ່ກໍເຂົ້າມາຮັບຊົມ ເປັນກຳລັງໃຈເຮັດຄລິບຕໍ່.